ແມ່ບຸນກ້ອນເດີ ສາງແມ່. ຢາກເຫັນຊ້າງອຳມຳບໍ່ ຢາກເຫັນຊ້າງສະແດງບໍ່ ກະສາມາດມາໄດ້ເນາະ ຄົນຍອງ. ສະບາຍດີທ່ານຜູ້ຊົມ, ມື້ນີ້ບ່າວມີຈະພາທ່ານຜູ້ຊົມມາເບິ່ງຊ້າງຢູ່ສູນອະນຸລັກຊ້າງເນາະ ພູແຄນ. ເບິ່ງບັນຍາກາດກັນເລີຍເນາະ ໄປເລີຍ. ໂອ້ ກຳລັງກິນຫຍ້າເລີຍ ເອົາເລີຍ. ແມ່ບຸນກ້ອນເດີ ຊ້າງແມ່ໂຕນີ້ ກຳລັງກິນຫຍ້າ. ຈັກປີລະ? 20 ປາຍປີເນາະ 20 ຕົ້ນໆ. ໄປຍັງ? ເອົາໂທມາໃສ່ຕົວນັ້ນກໍ ຊ້າງແມ່ມັນນັ້ນກໍໄດ້. ຊ້າງແມ່ໂຕແມ່ ຊ້າງນ້ອຍໂຕມັນຕາຍ ເນີ ເອົາມາສອງໂຕຫວາ? ແມ່ບຸນສ່ວນ ກຳລັງຮື້ຜ້າເນາະ ຮື້ຜ້າຢູ່ຊ້າງ. ເອົາ ເອົາ. ເອົາ ເອົາ. ແມ່ບຸນສ່ວນ. ໂອ້ໂຫ ເອົາ. ກິນຟຸມເຟືອຍ ກອງນ້ຳຂຶ້ນມາ ອີ່ມແລ້ວນະ. ກິນຫຼາຍ ກິນເປີດ ກິນທຸກຄືນເລີຍເນາະ. ແມ່ບຸນສ່ວນອາຍຸ 25 ປີ. ກຳລັງສືບຫາຢູ່. ກິນດ້ວຍກັນເນາະ. ເອົາ ເອົາ. ກິນຢ່າງອະລ່ອຍເລີຍ ສຸດຍອດ. ໃຫຍ່ ຊ້າງແມ່ໃຫຍ່ດີເນາະ ພັນໃຫຍ່. ແມ່ຄຳມອນ ລູກມັນນັ້ນ ເອົາມາບຸນຊ້າງ ຊື່ໂຊກດີ ໂຊກດີນະເນາະ ເສຍລະ ເສຍ ໂອ້ ໜ້າເສຍດາຍ. ໃຫຍ່ດີເນາະ ພັນໃຫຍ່ດີ ແມ່ຄຳມອນ. ນີ້ຊິເປັນໂຊນທີ່ວ່າ ບ່ອນພັກຊ້າງເນາະ ກະເຮັດເປັນແບບດອກເຫັດເນາະ ເຮັດເປັນຈຸດໄວ້ເລີຍເນາະ. ບ່ອນຫາຫຍ້າຫາຫຍັງກະມາທ່ຽວຊົມ ກະຈະມາແວະເບິ່ງໄດ້ນີ້. ໄປເບິ່ງຊ້າງພາຍເນາະ ບັດນີ້ເນາະ. ພາຜູ້ຊົມໄປເບິ່ງຊ້າງພາຍ ຢູ່ສູນອະນຸລັກຊ້າງພູແຄນເນາະ. ຈະມີຊ້າງພາຍຢູ່ເຊືອກໜຶ່ງເນາະ. ໂປຣໄຟລ໌ຊ້າງຕົວນີ້ເບິ່ງ ຄຳມັງເນາະນີ້ເນາະ. ໂອ້ ຄຳມັງ ຊິເທົ່າຫຼາຍລະຄຳມັງ. ນີ້ຊິເປັນຊ້າງພາຍເດີ ໂຊນນີ້ເນາະ. ນີ້ຊິແມ່ນຊ້າງພາຍ ທີ່ວ່າເພິ່ນຊື້ມາຈາກເມືອງພຽງເນາະ. ເບິ່ງບັນຍາກາດ ຄ່ອຍຄ່ຳຍາມແລງເນາະ ເບິ່ງຊ້າງພາຍ. ນີ້ຈະເປັນຊ້າງພາຍເນາະ. ເຮົາ ໂອ້ ຫຼິ້ນງາເນາະ. ຊ້າງພາຍ ດຽວອັບເດດກ່ອນ ເບິ່ງຊື່ກ່ອນ. ຊ້າງພາຍຄຳຍອງ ວັນເດືອນປີເກີດ 1986 ເພດຊາຍ. ເລກປະຈຳຕົວ 00274 ຄຸນສົມບັດ B. 186 30 ປາຍປີເນາະ ຊ້າງເຊືອກນີ້ເນາະ ອາຍຸ. ຊື່ວ່າພາຍຄຳຍອງເດີພີ່ນ້ອງ. ອໍ ມີຊ້າງພາຍຕົວດຽວ ເບິດສູນນີ້. ຄຳຍອງ. ໂອ້ ຄຳຍອງນີ້ລິ້ນງາຫຼາຍ. ນັ້ນຈະແມ່ນຜາຊ້າງນະຜູ້ຊົມ ໂຕເຮົາເຫັນໃກ້ໆ ນັ້ນຈະເປັນຜາຊ້າງເນາະ ຜາຊ້າງ ຜາທີ່ສູງທີ່ສຸດເນາະ ໃນໄຊຍະບູລີເຮົາເນາະ ຄືຜາຊ້າງຫັ້ນລະ. ຜູ້ໃດຢາກມາທ່ຽວຊົມກໍສາມາດມາໄດ້ເນາະ ບໍ່ໄດ້ໄກຈາກຕົວເມືອງ ຂີ່ລົດພຽງແຕ່ 15 ນາທີນີ້ແຫຼະ. ອອກຈາກໄຊຍະບູລີມາກໍທາງບ້ານນາຕໍໃຫຍ່ເນາະ ຈະຂ້າມຂົວນ້ຳຫົງມາກໍຊິແມ່ນ 5 ກິໂລແມັດນີ້ແຫຼະຜູ້ຊົມ ມານຳທາງຍ່າງເລີຍເນາະ ເສັ້ນທາງກໍສະດວກສະບາຍເນາະ. ມາໃກ້ຊິດ ມາເບິ່ງຊ້າງແບບໂຕເປັນໆ ແບບສົດໆເລີຍເນາະ. ນີ້ຈະມີບໍລິການໃຫ້ເບິ່ງຊ້າງນ້ອຍຄຳຮູ້ ຫຼືວ່າເບິ່ງຊ້າງສະແດງຫຼາຍລາຍການຢູ່ເນາະ ສາມາດເຂົ້າມາເບິ່ງໄດ້ເດີ. ຢາກເຫັນຊ້າງອາບນ້ຳບໍ່ ຢາກເຫັນຊ້າງສະແດງບໍ່ ກໍສາມາດມາໄດ້ເນາະ ຄຳຍອງ. ຝາກຕິດຕາມແດ່ເດີ ວິດີໂອຕໍ່ໄປ ບ່າວມີຈະພາຜູ້ຊົມໄປເບິ່ງອັນບັນຍາກາດການຫັດແອບຊ້າງນ້ອຍເນາະ ເປັນຊ້າງແສນຮູ້ ຫຼືວ່າຊ້າງຄຳຮູ້ເນາະ ໄປເບິ່ງການຫັດແອບເນາະ ວິດີໂອຕໍ່ໄປເນາະ. ທ້າຍນີ້ກໍຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຫຼາຍໆເນາະ. ພົບກັນໃໝ່ໃນວິດີໂອຕໍ່ໄປເນາະ ເບິ່ງການຫັດແອບຊ້າງນ້ອຍຄຳຮູ້ເນາະ ໄປ.